ຫາລາຕາຍນີ້ແທ້ເດ້ ແທ້ເດ້ກໍ ຫາລາຕາຍນີ້ແທ້ມາຈະເຄີຍຈະແທ້ ອຸຕຸຊົບຊາບນະ. ສຽງມັນຂັດ. ໃນທີ່ສຸດເຮົາກໍຍົກພູເຂົາອອກ ທຸກຄົນ. ຄິດວ່າໄດ້ແລ້ວ. ຕອນນີ້ເຮົາເຈາະຮູແລ້ວນະທຸກຄົນ. ນີ້ ເຈາະຮຽບຮ້ອຍ ແຕ່ບໍ່ຮູ້ວ່າມັນເປັນຈັ່ງໃດເນາະ. ຕ້ອງເຈາະໃຫ້ມັນກວ້າງກວ່າໜ້ອຍໜຶ່ງ. ເຮົາຂຸດເລິກເຂົ້າໄປເກີນເນາະ ທີ່ຈິງມັນຢູ່ເທິງພີ້. ໃຊ້ເວລາມາເປັນ 3 ຊົ່ວໂມງ ເຮົາກໍເຈາະຮູ ລຸ້ນໄປນຳກັນທຸກຄົນເອີຍ ບໍ່ຮູ້ວ່າຊິໄດ້ບໍ່ໄດ້ນະ. ເບິ່ງໃຕ້ຢາກ ເບິ່ງເຊ ນີ້ເຮົາເຈາະຮູແລ້ວທຸກຄົນ ເຈາະຢູ່ພີ້ ເຈາະຢູ່ພີ້ ມັນອັນນັ້ນເນາະ ຈອດກັນໝົດແລ້ວ. ຕອນນີ້ເຮົາ ມັນເຮັດຮູກັບມາທາງນີ້ອີກ ເພາະສະນັ້ນເຮົາຕ້ອງໄປຖາມກັນເຈາະຮູເບື້ອງນັ້ນອີກທີໜຶ່ງທຸກຄົນ ສະຫຼັບຊັບຊ້ອນ. ອາໂລ ພີ່ນ້ອງເອີຍ ຕອນນີ້ຫິວເຂົ້າກໍບໍ່ທັນໄດ້ກິນເຂົ້າ. ອົດເອົາ ອົດເອົາ ອົດເອົາ. ຕອນນີ້ເຮົາຮູ້ທິດຮູ້ທາງມັນແລ້ວ. ເລືອດກໍອອກພີ່ນ້ອງ ໂອ້ ບາດໝົດ ນີ້ ເຮັດທາງໂຍແຂນ ເຮັດດູ. ອາຍຸບິວ ບິວຫຼາຍໆ ຍາເທມື ບໍ່ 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 ຕຸເທຈາຕາປົກກະຕິ. ນອກຈາກຄວາມບາອາສາ ຕອນນີ້ທຸກຄົນ ຫຼັງຈາກທີ່ເຮົາຂຸດມາໝົດມື້ເນາະ ຍັງບໍ່ທັນໄດ້. ຕອນນີ້ຫິວເຂົ້າ ແລ້ວກໍກິນເຂົ້າກ່ອນທຸກຄົນ. ຫຼັງຈາກທີ່ກິນເຂົ້າແລ້ວກໍຈະສືບຕໍ່. ຕອນນີ້ຫູຫາຍ ຕ້ອງຫາອີກເນາະ ແບບກັດບໍ່ປ່ອຍນະທຸກຄົນ. ບໍ່ໄດ້ ບໍ່ຍອມ ດຽວຊິຫາອີກທຸກຄົນ. ຕອນນີ້ກິນເຂົ້າ ອາຫານຂອງເຮົາຄືໂຕນີ້ເນາະ. ບໍ່ຮູ້ວ່າພີ່ນ້ອງຝັ່ງໄທເຂົາເຄີຍກິນບໍ່? ມັນຄືແມ່ນຫຍັງເກາະ? ດອກແຄມ ດອກແຄມ ຍອດແຄມເນາະ ແຕ່ວ່າພາສາໄທເຂົາເອີ້ນວ່າດອກຫຍ້າທຸກຄົນ. ແຫຼະ ແມ່ນແລ້ວເນາະ ດອກຫຍ້າແມ່ນບໍ່? ຕົ້ນຫຍ້າຫວາ ດອກຫຍ້າ ບໍ່ແນ່ໃຈຄືກັນ. ເວລາອັນມັນອອກດອກແລ້ວກໍເຂົາເອົາໄປເຮັດອັນຝອຍກວາດຫັ້ນນະ ໄມ້ກວາດເຮືອນຫັ້ນເນາະ. ໂຕນີ້ແຫຼະເນາະ ກິນຍອດມັນໄດ້ທຸກຄົນເດີ. ໂຕນີ້ກິນມັນຍັງກໍແຊບລະ ກັບຈ້ຳຈຽວ. ຫິວແຮງ. ພາສາພີ່ນ້ອງຝັ່ງໄທເຂົາເອີ້ນຈັ່ງໃດກໍລອງ ຜູ້ໃດຮູ້ລອງຄອມເມັນເບິ່ງເນາະ. ອັນນັ້ນນະ ດອກທີ່ເອົາໄປເຮັດໄມ້ກວາດນັ້ນແຫຼະ ໂຕນີ້ເນາະ ແຕ່ວ່າເປັນຍອດມັນ. ຫິວແຮງ ນີ້ເນາະ ນີ້ເນາະ. ໂອ້ ໄດ້ຍິນສຽງປືນ. ໂຕແກ່ມັນອັນນີ້ແຫຼະ ໄດ້ກິນໂຕອ່ອນມັນ. ໂອເຄ ທຸກຄົນກິນເຂົ້າກ່ອນ ດຽວເຈີກັນໃໝ່. ມາພີ້ແລ້ວກໍມາເຈາະຢູ່ພີ້ອີກທີໜຶ່ງເນາະ. ເຈາະຢູ່ພີ້ ແລ້ວກໍເຈາະຢູ່ພີ້ ແລ້ວກໍມາເຈາະຢູ່ຂ້າງບົນນີ້ອີກພີ່ນ້ອງ. ນີ້ເຫັນບໍ່? ຫູ ຍັງບໍ່ເຫັນຕົວມັນເລີຍ ບໍ່ເຫັນວີ່ແວວເນາະ. ໝົດມື້ ໜາວແລ້ວ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ບ່ອນນັ້ນ ເຂົາວ່າ. ແຕ່ຍັງບໍ່ເຫັນ ບໍ່ເຫັນແມ່ນແຕ່ເງົາ. ສົງໄສມັນໄປຢູ່ທາງໂນ້ນ. ພີ່ນ້ອງເອີຍ ໂຄດເມື່ອຍ. Ú chú chứ mẹ, mẹ sao chú? Ú chú bá chứ bố. ມືບາດໝົດ. ຖ່າຍຮູບຕິ. ຂຸດຈາກນີ້ແລ້ວກໍໄຖແຕ່ຈີນໃນແລ້ວກໍລົງນີ້. ເຮົາຢາກຂຸດມັນຍ້ອນຫຍັງ? ເພາະວ່າມັນມີລູກນະ ເຮົາຊິເອົາລູກມັນໄປລ້ຽງເນາະ ສາມາດໄປເຮັດອັນພໍ່ພັນແມ່ພັນໄດ້ ຫຼັງຈາກທີ່ເຮົາລ້ຽງໄດ້ປະມານ 7-8 ເດືອນເນາະ ໂຕອ່ອນສາມາດປະສົມພັນໄດ້. ແລ້ວກໍຄ່ອນຂ້າງລ້ຽງງ່າຍ ລ້ຽງງ່າຍໂຕນີ້ ເພາະວ່າມັນກິນແຕ່ຈຳພວກອັນໄມ້ໄຜ່ເນາະ ຮາກໄມ້ໄຜ່ ມີຫຍັງ ແລ້ວກໍບໍ່ຄ່ອຍໄດ້ເອົາໃຈໃສ່ປານໃດນະ ມີບໍ່ຊີເມັນ ຫຼືວ່າຖັງນ້ຳມັນ ມີຫຍັງກໍໄດ້ເນາະ ລ້ຽງໄວ້. ໂອ້ຍ ເຮົາຢາກໄດ້ມັນ ບໍ່ຮູ້ວ່າຊິໄດ້ບໍ່ໄດ້ເນາະ ບໍ່ໄດ້ກໍຖືວ່າໝົດສິດ ຢ້ານຊິບໍ່ໄດ້ລົງຄລິບອັນນີ້ຊ້ຳ ຄັນບໍ່ໄດ້ ເບິ່ງຕົວຈິງ ເມື່ອຍແຮງພີ່ນ້ອງເອີຍ. ຕອນນີ້ເຮົາທຳການເຈາະຮູຢູ່ຂ້າງບົນນີ້. ມັນໃກ້ໆຈະເຖິງແລ້ວ ສົງໄສມັນໃກ້ໆຈະເຖິງ ເພາະວ່າມັນເອົາດິນມາອັດຮູຢູ່ທຸກຄົນ. ຫຼົ່ນໄປນຳກັນ. ລຳບາກຍາກແງ່. ມັນຢູ່ນີ້ທຸກຄົນ ຢູ່ນີ້. ເຫັນບໍ່ທຸກຄົນ? ນີ້ ເຫັນແມ່ມັນ ແຕ່ຍັງບໍ່ເຫັນລູກມັນເທື່ອເນາະ. ໂອ້ ນີ້ມັນ ໂອ້ ໂຕມີເທົ່າ ໃຫຍ່ສຸດ. ໂອ້ ຫາງມັນກໍໂຄດໃຫຍ່. ດຶງອອກມາດູ. ໂອ້ ເພິ່ນ ໄປໄຫນບໍ່ລອດ. ໂອ້ຍ ເອົາຊິ ຈັບ ຈັບ ຈັບໄດ້ລະ. ບໍ່ ຂຸດອີກບໍ່? ຮູມັນໜ້ອຍ. ດຽວໆ ຈັບຫົວມັນໄດ້ ລະວັງໄດ້ ລະວັງເດີ. ໂອ້ໂຫ ໃຫ້ມັນນອນອັນນັ້ນຢູ່ທ່າລະ ອັນນັ້ນແຫຼະ. ຫາລາຕາຍນີ້ແທ້ເດ້ ແທ້ເດ້ກໍ. ຫາລາຕາຍນີ້ແທ້ມາຈະເຄີຍຈະແທ້ ດູຊົບຊາບແລ້ວນະ. ເຮີ້ຍ ຂຽວມັນນີ້ໃຫຍ່ແທ້ວະ. ໂອ້ໂຫ ລຸກມັນ ລຸກມັນ ລຸກ ລຸກມັນຢູ່ໃນ ມັນໜ້າຈະເຮັດຮູເຂົ້າໄປ ເອົາຊິ ເພິ່ງ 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 ເປົາ ສີຂາວ ສີຂາວ ນີ້ໆໆ ມັນມີຕົວແປະນີ້ເລີຍ ນີ້ມັນ ເອົາລູກມັນນີ້ນະ ເອົາແມ່ມັນໃສ່ກ່ອນ. ໂອ້ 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 ໂຄດໃຫຍ່ ປາໂທ້ ວ້າຍ ປືນ ຊຸ ບໍ່ມີຮູເດ້ ຈັບດີໆ ຈັບດີໆ ອັນນັ້ນບັນທຶກກ່ອນໄວ້ ໂອ້ໂຫ ລົດບັນທຶກ ໂອ້ຍ ເອົາ ແລ້ວກໍຖືເລີຍ ເອີ ຖືລະ ລູກມັນເຮັດຮູເຂົ້າໄປແລ້ວຫວານ ນີ້ວ່າແລ້ວ ຈັບຂວາດເຖິງກ່ອນ ໂອ້ ເບຍ ເບຍ ແບບນີ້ ລູກມັນ ບໍ່ຄືລະ ເຖິງກໍ ເຖິງກໍ ຕໍ່ໄປ. ຕອນນີ້ເຮົາໄດ້ແຕ່ແມ່ມັນເນາະ ເຮົາລໍຖ້າມັດເຊືອກເນາະ ຕອນນີ້ ອັນໂດນມັນກັດມືໄປແລ້ວ ຜູ້ໜຶ່ງ ເບິ່ງ ເພາະເຮົາບໍ່ໄດ້ຫັກຂຽວ ເຮົາຊິໄປລ້ຽງມັນນະນີ້ ສອດທາງນີ້ ສອດເລີຍ ໂຕ ເຮົາຊິລ້ຽງມັນເນາະ ຕອນນີ້ມັນ ແມ່ມັນນີ້ປ້ອງກັນລູກມັນ ແລ້ວກໍໃຫ້ລູກມັນເຮັດຮູເຂົ້າໄປອີກ ຢ່າງໜ້ອຍກໍປະມານສອງໂຕສາມໂຕມີເດີທຸກຄົນ. ຕອນນີ້ເຮົາມັດກ່ອນ ທຳອິດເຮົາໃສ່ກະສອບ ແຕ່ວ່າມັນບໍ່ຢູ່ເນາະ ມັນກັດຫົວໝົດ. ອາຍຸ ຖືອາຍຸກັນຊະ ອາຍຸມາ ມາຊະ ໂຕຈຸຖືອາຍຸປະໂຕລະ ເອີ ໄດ້ແລ້ວຊະ. ປະຕອງ ມືເຈິງ ມືເຈິງ ຊິຖ້າປະຕອງອາຍຸມາບໍ່ ເຮົາຈະໄດ້ເຈີງວ່າພັບເພື່ອ ເບີເຈຍ ເບີເຈຍ ເອີຍ ເອີຍ ມັນມີຄວາມແຂງແຮງພໍສົມຄວນທຸກຄົນ ຈັບເກືອບບໍ່ຢູ່ ຈັບຖ້າ ເອີຍ ນີ້ ວັນນີ້ນະ ລອງ ຕົວພັດຕະເປຍ ແຖມໜ້ອຍ ຈະໃສ່ ຈະຖືຈັ່ງໃດມາ. ຊ່ວຍທີ່ຈະມາປະຕອງ ຄືມາປະຕອງອະ ຄືມາປະຕອງລະ ຄິດດູບານາກວ່າ. ເນາະ ເນາະ ຮອດຍອດກັນເລີຍ. ຕອນນີ້ເຮົາຊິຂຸດຕົວລູກມັນອີກທຸກຄົນ ຂຸດລູກມັນຕົວນີ້ປະໄວ້ກ່ອນ ເພາະວ່າລູກມັນເຂົ້າໄປ. ເອີ ຂຸດນະ ຂຸດແທ້ເນາະ. ຕອນນີ້ເຮົາຊິຂຸດເອົາລູກມັນເນາະ ເຮົາຂຸດຕັ້ງແຕ່ຕອນເຊົ້າໆ ປະມານ 10 ໂມງ ຕອນນີ້ກໍປະມານ 1 ທຸ່ມ 2 ທຸ່ມແລ້ວທຸກຄົນ ແບບວ່າກັດບໍ່ປ່ອຍນະທຸກຄົນ. ເນາະ ໂທລະສັບວິດີໂອຖ່າຍຄລິບນີ້ເທື່ອໄດ້ ຖ່າຍໃນວິດີໂອຢູ່ຫັ້ນຢູ່. ອັນນັ້ນໝາກມ່ວງກະ ໝາກມ່ວງໃຫ້. ຕອນນີ້ເຮົາຂຸດເອົາລູກມັນທຸກຄົນ ໃກ້ໆເຖິງບ່ອນມັນຢູ່ແລ້ວ. ເອີ ໂອ້ຍ ອ້າຍ ນີ້ ນີ້ ລະວັງເດີ ຂຽວມັນ ໃສ່ເອົາເຂົ້າມັດໄດ້ນີ້ ນີ້ ນີ້ທຸກຄົນ ຫູ ຫູ ເຮີ້ຍ ຈະຮອດເທິງຕົວ ແມ່ງເອີຍ ຍັງໜ້ອຍເນາະ. ອ້າຍ ມັນໜ້ອຍລະໄດ໋ຫັ້ນ ໜ້ອຍເສືອ ໜ້ອຍ ອ້າຍ ຂຸດຈະຫືດ້ວຍ ນີ້ລູກມັນ ບໍ່ເດີນຕິນີ້ ຮະ ບໍ່ມີແຂ້ວໃດນີ້ ບໍ່ມີຈະໄດ້ຫັ້ນ ເບິ່ງຍາວ ກັດເບິ່ງ ໃຫ້ກັດເບິ່ງ ໃຫ້ກັດເບິ່ງນີ້ ເອີ ແຕ່ກໍບໍ່ແຮງປານໃດ ເອີ ບໍ່ຕ້ອງລອງ. ນີ້ທຸກຄົນ ລູກມັນຕົວທີໜຶ່ງ ເຮົາບໍ່ແນ່ໃຈວ່າມີຈັກຕົວເນາະທຸກຄົນ ຕອນນີ້ເຮົາຂຸດເຂົ້າໄປອີກ ນີ້ ໂອ້ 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 ພີ້ຕົວໜຶ່ງ ຕົວໜຶ່ງ ຕົວໜຶ່ງ ຮະ ອ້າຍ ຫົວມັນປິ່ນມາແລ້ວແມ່ນ ມັນຊິອອກມາ ອອກມາ ລະວັງເດີມື ລະວັງມືເດ້ ດຶງມັນຕົວໜ້ອຍ ເອົາເລີຍ ເອົາເລີຍ ມືໃຫຍ່ ເອົາເລີຍ ມືໃຫຍ່. ຕົວທີສອງ ຕົວນ້ອຍເນາະ ນີ້ ພີ້ຕົວໜຶ່ງອີກ ຕົວທີສາມ ມາແລ້ວ ເບິ່ງກ້ອງ ເບິ່ງກ້ອງ ຊູມເຂົ້າໄໝ? ຢູ່ນີ້ ໄດ້ລະ ໄດ້ລະ. ຂະໜາດຄົນເບິ່ງບໍ່ເຫັນ ກ້ອງເຫັນໄດ້ເນາະ. ເອົາ ຊູມຂຶ້ນ. ລະວັງເດີ ລະວັງມືເດີ. ຕົວທີສາມ ຕົວທີສາມ ເອົາໝົດແລ້ວ ລູກມັນຕົວທີສາມບໍ່ຮູ້ ດຽວ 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 ຕົວທີສາມ ໂອ້ ສາມໂຕແລ້ວ ນີ້ຢູ່ຫັ້ນຕົວໜຶ່ງອີກ ໂອ້ໂຫ ຫຼາຍແທ້ວ່າ ໃຫ້ມັນຄຸ້ມນິດໜຶ່ງ ໂອ້ ຢູ່ດ້ວຍແມ່ ມີແຄ່ຄົນ ຕົວທີສີ່ ສີ່ຕົວແລ້ວວັນນີ້ ໜ້າຮັກສຸດ ທຳໄມໜ້າຮັກຢ່າງນີ້ ນີ້ສີ່ໂຕທຸກຄົນ ຫ້າໂຕກັບໂຕແມ່ມັນເນາະ ໂອ້ ສຸດຍອດເລີຍ ໂອ້ ພູດເຖິງຕົວທີສາມ ມັນຈະໄດ້ ມາເຈີ ເຈີ ຖ່າຍຮູບໄວ້ເປັນທີ່ລະນຶກ ຫ້າຕົວ ເຮີ້ຍ ມາຖ່າຍ ແລ້ວ ເນາະ ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາໄປປະມານເກືອບ 5 ຊົ່ວໂມງເນາະ ເຫຼືອຕິບໍ່ 5 ຊົ່ວໂມງເນາະ ເຫຼືອຕິ ເຮົາກໍໄດ້ມານີ້ ຕົວນ້ອຍສີ່ຕົວ ແລ້ວກໍຕົວແມ່ມັນຫ້າຕົວ 8 ຊົ່ວໂມງແລ້ວກະ ເຈົ້າໄປລ້ຽງເນາະ ເຈົ້າໄປລ້ຽງເປັນແມ່ພັນພໍ່ພັນ ຕົວນີ້ເນາະ ເພາະວ່າຄ່ອນຂ້າງລ້ຽງງ່າຍເລີຍທີດຽວຕົວນີ້ນະ ເພາະສະນັ້ນຊິເອົາໄປລ້ຽງ ໂອເຄ ມັນກໍກຸ້ມຄ່າຢູ່ ສຳລັບຄລິບນີ້ກໍຖືວ່າຊິມີປະມານນີ້ເນາະ ຄັນຜູ້ໃດມັກກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ ແລ້ວໄວ້ເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.